ກັບດັກປາທຸກຄົນເອີຍ. ມັນຈະດຶງເຊືອກໂຕນີ້ ແລ້ວມັນຈະຫຼຸດ ຫຼຸດແລ້ວມັນຈະລົງມາແບບນີ້ເລີຍ. ນີ້ ກໍຕ້ອງໄດ້ໃສ່ກ້ອນຫີນສ່ຳແຂນສ່ຳຂານັ້ນແຫຼະ ສອງສາມກ້ອນຢູ່ນີ້ໃຫ້ມັນໜັກ. ມັນມີແມງກິນເດ້ໂຕນີ້ 30 ປາຍໂລ 40 ປາຍໂລໄດ໋ທຸກຄົນເອີຍ. ຫາມລົງເສຢູ່ພຸ້ນແຫຼະ. ຝົນຕົກມື້ວານນີ້ມັນກໍຈະມີນ້ຳອັ່ງໄວ້ຢູ່ນີ້. ທະເລເດມັນກໍຍາວເອົາໄໝຕະ. ຈະຫາບເມືອເຮືອນໄປເຖິງພຸ້ນເລີຍ ເຮືອນນ້ອງເພິ່ນກໍໜ້າຈະແມ່ນຢູ່ພຸ້ນເລີຍທຸກຄົນເອີຍນະ. ຍາມຕອນເຊົ້າທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄມາຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງໃນຍາມຕອນເຊົ້າທຸກຄົນເອີຍ. ຕອນນີ້ເວລາໜ້າຈະປະມານ 5 ໂມງກັບ 51 ນາທີໄດ໋ທຸກຄົນເອີຍ. ມື້ວານນີ້ຝົນຕົກທຸກຄົນເອີຍ ວ່າຊິໄປການອຶ່ງ ແຕ່ວ່າອາດຈະບໍ່ໄດ້ໄປການເລີຍ ກໍເນື່ອງຈາກວ່າອຶ່ງບໍ່ໄດ້ອອກກິນນ້ຳກິນຫຍັງນະ ຂຶ້ນຮອດພູຢູ່ເທິງພຸ້ນເລີຍນະ ຂຶ້ນຮອດພຸ້ນເລີຍລະ ບໍ່ໄດ້ຍິນສຽງອຶ່ງສຽງຫຍັງ ກໍເລີຍກັບເມືອຄືເກົ່າ. ໄດ້ກົບໂຕໜຶ່ງມື້ຄືນນີ້. ອັນນີ້ຄືເລົ້າເຂົ້າເດ້ ເລົ້າເຂົ້າຢູ່ເຂດນີ້ ໝູ່ບ້ານເຂົາເຈົ້ານີ້ ເຂົາເຈົ້າກໍໃສ່ບະລອງແບບນີ້ເລີຍເດ້ ນີ້ນະ. ເອົາ ແລ້ວເຂົາເຈົ້າມາຂຽນໄວ້ ປາຍອີ່ຫຍັງ ເຈົ້າຂຽນໄວ້ທຸກຄົນເອີຍ. ເອົາ ນີ້ນະ ນີ້ລະທຸກຄົນເອີຍ ເປັນໝູ່ບ້ານປ່າແຫ່ງໜຶ່ງໃນຍາມຕອນເຊົ້າ ບ່າວເຄຈະໃຫ້ທຸກຄົນໄດ້ເບິ່ງນະ. ເອົາ ມາຍ່າງທ່ຽວຍ່າງເລາະເບິ່ງ. ນີ້ມັນໜ້າຈະແມ່ນເລົ້າເຂົ້າ ຫຼືວ່າພື້ນທີ່ເກັບເຂົ້າຂອງເຂົາເຈົ້າໄດ໋ທຸກຄົນເອີຍ. ແລະເຂົາເຈົ້າຈະເຮັດຄັນໄດແບບນີ້ເດ້. ນີ້ຄັນໄດ ຄັນໄດ ຫຼືວ່າບ່ອນເຂົາເຈົ້າຂຶ້ນເອົາເຂົ້າເອົາຫຍັງນີ້ ນີ້ນະ. ໜ້າຈະແມ່ນຄັນໄດເລີຍ ເຂົາເຈົ້າເອົາໄມ້ບົ້ງໄມ້ຫຍັງມາເຮັດເດ້. ຕອນນີ້ຕອນເຊົ້າຕາເວັນກໍຍັງບໍ່ທັນໄດ້ອອກໄດ້ຫຍັງເລີຍໄດ໋ ຕາເວັນຍັງບໍ່ທັນໄດ້ອອກເລີຍ. ຢູ່ເຂດນີ້ກະແຖວໆເດີ່ນນີ້ມັນຈະມີກໍວົງກໍຫວາຍ ມັນໜ້າຈະແມ່ນທຳມະຊາດເອງມັນ ແລ້ວເຂົາເຈົ້າຈະປົກປັກຮັກສາໄວ້ເດ້. ມາຮັກສາອະນາໄມ ມາຕັດໄມ້ຕັດຫຍັງ ມັນກໍຈະແຕກດອກອອກຕະຫຼອດເລີຍແຫຼະທຸກຄົນເອີຍ. ເຮືອນຊານກໍປະມານນີ້ເລີຍ ເຂົາເຈົ້າຈະຕັ້ງເຮືອນແບບຫ່າງໆກັນເດ້ ປະມານ 10 ແມັດຕໍ່ຫຼັງໜຶ່ງ ຫຼືວ່າ 20 ແມັດຕໍ່ຫຼັງໜຶ່ງເດ້. ທຸກຄົນເອີຍ ນີ້ມັນອີ່ຫຍັງນີ້ ເຂົ້າໄປເບິ່ງກ່ອນ. ອັນນີ້ມັນໜ້າຈະແມ່ນກະພຸຍເດ້ ກະພຸຍເຫຼັກ ກະພຸຍເອັດສັງອີ່ຫຍັງນີ້ ເຂົາເຈົ້າປາດແລ້ວເດ້ຕອນນີ້ນະ. ໂຕນີ້ແມ່ນ ມັນຈະແມ່ນພື້ນທີ່ເຂົາເຈົ້າໄດ້ປູກຫອມບົວນະ. ຢູ່ເຂດນີ້ນິຍົມກັນປູກຫອມບົວ ໜ້າຈະສູງໆແບບນີ້ເລີຍເດ້. ມັນຈະມີເສົາສອງເສົາແບບນີ້ ເຂົາເຈົ້າຈະຕອກຕະປູໄວ້ ແລ້ວກະເອົາຝຸ່ນຂີ້ບົງຂີ້ແບຫຍັງນີ້. ຕອນນີ້ເຂົາເຈົ້າກໍບໍ່ໄດ້ຫົດ ມັນຈະຫ່ຽວແລ້ວນີ້ ມັນຈະຫ່ຽວຈະຕາຍແລ້ວ. ເດັກນ້ອຍ ເອົາ ນີ້ຫາຕິດຈັກກະຈັນເດ້. ເດີໆ ກິນໜ່ອຍ ຕຽດບໍ່? ເອົາ ທຸກຄົນເອີຍ ຕຽດ ຕຽດນະຄືຈັກກະຈັນເດ້ ພາສາບ່າວເຄວ່າຕຽດເລີຍນະ. ຍາມຕອນເຊົ້າ ບາງມື້ກໍຈະໄດ້ຍິນເຂົາເຈົ້າຕຳຄົງຕຳເຂົ້ານີ້ແຫຼະ ບາງມື້ກໍອາດຈະບໍ່ໄດ້ຍິນເດ້ ເພ ພາະວ່າເຂົາເຈົ້າກໍເມື່ອຍ ເຂົາເຈົ້າກໍຊິພັກຜ່ອນນະ ພັກຜ່ອນທຸກຄົນເອີຍ. ບາງມື້ກໍເຂົາເຈົ້າບໍ່ໄດ້ເມື່ອຍ ເຂົາເຈົ້າເລີ່ມເລີຍ ເລີ່ມ ສຽງມ່ວນເດ້ທຸກຄົນເອີຍ. ເຂົາເຈົ້າກະບາງຄົນກະໜ້າຈະໄປເອົານ້ຳເອົາຫຍັງແຕ່ເຊົ້າເລີຍນີ້ ຢ່າງທີ່ເຫັນແຫຼະ ພາກັນຫາບນ້ຳຈົນຮອດເຮືອນຮອດຫຍັງເລີຍທຸກຄົນເອີຍ. ໂອ້ ເອົາ ນ້ອງຄົນນັ້ນໄປຫາຕິດຈັກກະຈັນ ຫຼືໄປຫາແບບກວມເອົາເດ້. ເຂົາຈະເຮັດກະໂຖງແບບນັ້ນນະ ເຮັດກະໂຖງແລ້ວໄປຫາກວມເອົາຫຍັງ ປະມານນັ້ນເລີຍ. ນີ້ກາງຄືນນີ້ ຈັກກະຈັນຢູ່ນີ້ໜ້າຈະແຊວໆເລີຍ ຢູ່ກົກຂໍແຫຼມເດ້ນີ້ເດ້ ກົກຂໍແຫຼມ. ແຕ່ວ່າສູງໆນີ້ກໍມັນບໍ່ໄດ້ເປັນໝາກ ເຫັນບໍ່? ຍ່ຽວຈັກກະຈັນນີ້ ມັນກະລະດູນີ້ແຫຼະມັນຊິເປັນໝາກ. ນີ້ ນີ້ໜ້າຈະແມ່ນຄອກແບ. ນີ້ ພໍຕອນເຊົ້າມາແລ້ວມັນຈະອອກເອງມັນເລີຍ ຕອນແລງມາແລ້ວມັນຈະເຂົ້າເອງມັນເລີຍ ເພາະວ່າເຂົາເຈົ້າຈະບໍ່ໄດ້ເຮັດປະຕູເດ້. ຄັນໄດ້ກໍໜ້າຈະໂຕນເອົາແບບນັ້ນນະ. ເອີ ທຸກຄົນເອີຍ ໜ້າຈະງຽບເຫງົານະ ສົມຊື່ວ່າບ້ານປົງບ້ານປ່າ ໜ້າຈະງຽບເຫງົາຢ່າງທີ່ເຫັນນີ້ເລີຍ. ຕອນນີ້ກຳລັງຍ່າງທ່ຽວຍາມຕອນເຊົ້າເລີຍນະ. ເປັນໝູ່ບ້ານທີ່ບໍ່ມີໄຟຟົງໄຟຟ້າອີ່ຫຍັງນະ. ນີ້ເປັນບ່ອນພື້ນທີ່ເຈົ້າປູກຫອມບົວນະ ບາງຫຼັງຄາກໍໜ້າຈະປູກແບບນີ້ເລີຍທຸກຄົນເອີຍ. ອັນນີ້ໜ້າຈະແມ່ນເບ້ຍໝາກພິກ ຫຼືວ່າໝາກເຜັດ ແຕ່ວ່າມັນມີຂອງກິນ ມັນມີມົດມີຫຍັງໃນນີ້. ອັນນີ້ມັນໜ້າຈະແມ່ນຕົ້ນຈຳປາ ກຳລັງຊິເປັນດອກ ກຳລັງຊິແຕກດອກເລີຍ. ເຂົາເຈົ້າປູກເອົາໄດ້ 5-6 ປີແລ້ວເດີທຸກຄົນເອີຍ ເພື່ອຊິໃຫຍ່ສ່ຳນີ້ນະ ໂຕນີ້ນະ 5-6 ປີແລ້ວ. ອັນນີ້ຄືຄົກຕຳເຂົ້າແນ່. ຝົນຕົກມື້ວານນີ້ມັນກໍຈະມີນ້ຳອັ່ງໄວ້ຢູ່ນີ້. ກ່ອນເຂົາຊິຕຳ ເຂົາເຈົ້າຕ້ອງໄດ້ຖອກນ້ຳກ່ອນເດ້. ຍ່າງຕາມໝູ່ບ້ານເລີຍເດ້ຕອນນີ້ນະ. ເອີ ເປາະບໍ່ເຕັງ. ເອີ ຖ້າວ່າຍ່າງເຂົ້າຢູ່ໃນໝູ່ບ້ານເຂົາເຈົ້ານີ້ກໍຈະໄດ້ຍ່າງເຂົ້າບ່ອນຈຸດນ້ຳບາດອກບາດານນີ້ ກໍຈະໄດ້ເຫັນຜູ້ສາວໃນຍາມຕອນເຊົ້າທຸກຄົນເອີຍນະ ຈະໄດ້ພໍ້ຜູ້ສາວແບບນີ້ລະ. ເອີ ເຂົາເຈົ້າໄປເອົານ້ຳ ຫຼືວ່າຜູ້ສາວກໍໜ້າຈະໄປລ້າງໜ້າ. ຮາເລເດມາກະຢາວເອົາໄມຕະ. ຈະຫາບເມືອເຮືອນໄປເຖິງພຸ້ນເລີຍ ເຮືອນນ້ອງເພິ່ນກໍໜ້າຈະແມ່ນຢູ່ພຸ້ນເລີຍທຸກຄົນເອີຍນະ. ເອົາ ໃນເກືອບທຸກໆເຊົ້າເລີຍເດ້. ນີ້ ທັງໝູ່ບ້ານມີເຮືອນຫຼັງດຽວ ຫຼັງໃຫຍ່. ເຮືອນຫຼັງນີ້ຄືເຮືອນຫຼັງໃຫຍ່ທັງໝູ່ບ້ານເລີຍນະ. ອໍ ເຂົາເຈົ້ານີ້ກໍກຳລັງຫາມຈັກເລີຍໄດ໋ທຸກຄົນເອີຍນະ. ເອົາໄປໂຈະມ່ວງມາບໍ່ແຫຼະ ບັງແຍງບໍ່? ເອີ ເອົາ 30 ປາຍໂລ 40 ປາຍໂລໄດ໋ທຸກຄົນເອີຍນະ. ເອົາ ພາກັນຫາມໄປເຖິງພຸ້ນແຫຼະ ຫາມລົງເສຢູ່ພຸ້ນແຫຼະ. ເອົາ ເຈີສະອາດເດີຂີ້ເນາະ. ນ້າສາວເພິ່ນໄປອາບນ້ຳແຕ່ເຊົ້າ ວ່າຊິໄປງານດອງອີ່ຫຍັງ ເຂົາເຈົ້າວ່າ ຜູ້ງານດອງຢູ່ໄກນີ້. ເອົາ ຕ້ອງຫຍັງເອີຍ? ອັນນີ້ແຫຼະທຸກຄົນເອີຍ ຕ້ອງໄດ້ຫາມຂຶ້ນຫາມລົງແບບນີ້ແຫຼະ. ຖ້າວ່າປະໄວ້ຢູ່ເຊກໍອາດຈະບໍ່ມີຄວາມປອດໄພອີ່ຫຍັງເດ້ ຄົນກໍຫຼາຍຊ່ວງນີ້ນະ ເຂົາເຈົ້າເອົາໄປເດ້. ແຕ່ວ່າຕ້ອງໄດ້ຫາມຂຶ້ນ ຕອນແລງນະຫາມຂຶ້ນ ຕອນເຊົ້ານະຫາມລົງນະ ຕ້ອງໄດ້ຫາມຂຶ້ນຫາມລົງແບບນີ້ແຫຼະ. ເອີຍ ເອົາ ນີ້ຄືທ່ານ້ຳເລີຍນະ. ຊ່ວງນີ້ກໍນິຍົມກັນແບບຮ່ອນຄົງຮ່ອນຄຳອີ່ຫຍັງນີ້ແຫຼະນະ. ນີ້ທຸກຄົນເອີຍ ເອົາ ເຮືອຈົງເຮືອຈັກນະ ຢູ່ເຂດນີ້ກໍນິຍົມກັນໃຊ້ເຮືອຈັກ. ແກ້ງນີ້ກໍນ້ຳຕື້ນໆ ລົດສາມາດຂ້າມໄດ້ ພວກອັນລົດໄຖ ແລ້ວກໍລົດລີເບີຫຼອກ ລີເບີໂລອີ່ຫຍັງ ລົດຢີນຮ້ອຍ ຢີນຫຍັງ ສາມາດຂ້າມໄດ້. ສຳລັບລົດໃຫຍ່ຫົກລໍ້ນະ ສາມາດຂ້າມໄດ້ເລີຍ. ນີ້ ເຂົາເຈົ້າທີ່ຫາມຈັກໜ້າຈະລົງໄປ ເຮືອເຂົາເຈົ້າໜ້າຈະແມ່ນເຮືອໃຫຍ່ຈຸດນັ້ນເລີຍເດ້. ເຂົາເຈົ້າຊິໄປຮ່ອນຄຳ ຫຼືວ່າບາງຄຳ ຊ່ວງນີ້ນິຍົມກັນຫາເງິນແບບຮ່ອນຄຳບາງຄຳເລີຍຢູ່ເຂດນີ້ນະທຸກຄົນ. ນີ້ແຫຼະ ເຂົາເຈົ້າບາງຄົນກໍໜ້າຈະກະກຽມໄປແຕ່ເຊົ້າເລີຍນະ ໄປຮ່ອນຄຳ ຫຼືວ່າໄປບາງຄຳແຕ່ເຊົ້າເລີຍ. ຮອດພຸ້ນກໍໜ້າຈະແມ່ນ 6 ໂມງ 7 ໂມງຫັ້ນແຫຼະ ຊົ່ວໂມງໜຶ່ງຂີ່ເຮືອລົງໄປພຸ້ນທຸກຄົນເອີຍນະ. ໃນຊ່ວງຫຼັງໆ ໃນວິດີໂອກ່ອນ ບ່າວເຄກໍເຄີຍໄປລົງຮ່ອນຄຳຄືກັນນັ້ນແຫຼະທຸກຄົນເອີຍນະ ເຂົ້າໄປເບິ່ງວິດີໂອໄດ້ນະ. ຕອນນີ້ຢູ່ທີ່ໝູ່ບ້ານນີ້ເລີຍ. ເອົາ ໜ້າຈະງຽບເຫງົາເດ້ນະ. ຍ່າງລົງເບິ່ງທ່ານ້ຳຢູ່ຈຸດນີ້ອີກນະ. ອັນນີ້ຄືຝົນຕົກວານນີ້ທຸກຄົນເອີຍ ຝົນຕົກວານນີ້ ເຂົາເຈົ້າກໍເອົາເຮືອເອົາຫຍັງມາລົງມາແຊ່ມົງແຊ່ໝອງຫັ້ນແຫຼະ. ຖ້າວ່າຂວາງແຮ່ກໍອາດຊິບໍ່ໄດ້ນະ ມັນເປັນມີກໍຟົງກໍໄຟໃນລະຫວ່າງຫ້ວຍ ລະຫວ່າງໜອງໂຕນີ້ນະ. ແລ້ວເຂົາເຈົ້າກໍເອົາເຮືອມາຍ້າຍໝອງ ປາໄດ໋ທຸກຄົນເອີຍນະ. ພວກປາກະເດີດທີ່ຫຼາຍທີ່ສຸດຢູ່ນີ້. ເອົາ ທີ່ເຮົາໄດ້ຍິນມັນຈະແມ່ນສຽງແກ້ງ ໂອ້ ດັງສາດໆເລີຍນະ. ໂອ້ ມັນໜ້າຈະມີລົມນະ. ລົມແຮງ ລົມແຮງທຸກຄົນເອີຍ. ເອົາ ກໍຟົງກໍໄຟອັນນີ້ນະ. ຖ້າວ່າຊ່ວງລະດູໜໍ່ໄມ້ກໍຊ້ຳຊິຫາແຖວນີ້ທຸກຄົນ. ນີ້ເປັນກໍໄຟ. ຝົນຕົກຫຍັງອີກເທື່ອໜຶ່ງກໍໂອເຄເລີຍ ມັນຈະອອກມາເລີຍສຳລັບໜໍ່ໄມ້ນະ. ອັນນີ້ຫາກະເລີ່ມຕົກແລກໆ ອາກາດມັນຈະເຢັນປະມານນີ້ເລີຍ. ໄດ ຖ້າຈະຂີ່ເຮືອໄປເທິງພຸ້ນກໍໜ້າຈະມີແກ້ງຄືກັນນະ ຢູ່ພຸ້ນນະ. ຍ່າງເຂົ້າໄປເບິ່ງສວນເຂົາເຈົ້າກ່ອນ. ໂອ້ ນີ້ຄືກັບດັກປາທີ່ເຂົາເຈົ້າເຮັດແບບສຳເລັດຮູບ. ອັນນີ້ຄືຈັ້ນເດ້ທຸກຄົນເອີຍ. ໃນຊ່ວງຫຼັງໆກໍເຂົາເຈົ້ານິຍົມກັນ. ອັນນີ້ແຫຼະຫາປາ ດັກປາ ພໍນ້ຳຂຸ່ນໆແລ້ວເຂົາເຈົ້າເອົາລົງ. ອັນນີ້ນະເຂົາເຈົ້າຍັງບໍ່ທັນໄດ້ເອົາລົງ. ກັບດັກປາທຸກຄົນເອີຍ. ເອົາໆໆ. ຈະໃຫ້ທຸກຄົນໄດ້ເບິ່ງນະ. ນີ້ແຫຼະ ເຂົາຈະຫາບ່ອນແບບມັນເປັນປົງເປັນປ່ອງອີ່ຫຍັງ ແລ້ວເຂົາເຈົ້າເອົາໄມ້ເອົາອັນນັ້ນມາຕອກມາເຮັດໃສ່ແບບນີ້ເລີຍ. ນີ້ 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 ຈະແບບນີ້ ປາມັນຈະເຂົ້າຢູ່ໃນພີ້ແຫຼະນະ. ເຂົ້າໃນແລ້ວມັນຈະດຶງເຊືອກໂຕນີ້ ມັນຈະດຶງເຊືອກໂຕນີ້ ແລ້ວມັນຈະຫຼຸດ ຫຼຸດແລ້ວມັນຈະລົງມາແບບນີ້ເລີຍ ນີ້. ໂອ້ ກໍຖືວ່າປາອອກບໍ່ໄດ້ ເປັນເດືອນເຮົາບໍ່ໄດ້ຢາມ ກໍຖືວ່າມັນຈະຢູ່ນີ້ເລີຍນະ ມັນຈະບໍ່ໄດ້ອອກ. ອັນນີ້ຄືກັບດັກປາແບບດັ້ງເດີມນະ ເຂົາເຈົ້າຈຶ່ງເອີ້ນວ່າຈັນເດ້ທຸກຄົນເດ້ ເຂົາເຈົ້າເຮັດໂດຍສີມືຂອງຊາວບ້ານເລີຍນະ ສີມືຂອງເຂົາເຈົ້າລ້ວນໆ. ອັນນີ້ກໍເຂົາເຈົ້າເອົາເຫຼັກຈາກແຕ່ເກົ່ານະ ຂອງເສດຈາກສົງຄາມ ເຂົາເຈົ້າເອົາມາສານນີ້ ສານເປັນແບບນີ້. ອັນນີ້ກໍຖືວ່າສີມືເລີຍ ການສານນະ. ອັນນີ້ກະຍັງອີກສອງສາມມື້ ເຂົາເຈົ້າຈະເອົາລົງ ບາງທີທຸກຄົນ ເອົາລົງແຖວໆນີ້ແຫຼະ ນີ້ ໜ້າຈະແມ່ນແຖວມັນເປັນປ່ອງນີ້ແຫຼະ. ໃນຊ່ວງນີ້ມັນກະບໍ່ມີຂີ້ເຖົ່າຂີ້ຫຍັງແລ້ວເດ້ ສຳລັບເຂດນີ້ນະ ໝົດແລ້ວ. ເອົາ ທຸກຄົນເອີຍ ນີ້ແຫຼະ ລົງເຊກະໃຫ້ທຸກຄົນໄດ້ເບິ່ງໃນຍາມຕອນເຊົ້າ ກະຖືວ່າເຮົາຈະໄດ້ເຫັນອັນນີ້ນະ ເຫັນຈົງເຫັນຈັນນີ້ແຫຼະ. ເອົາ ກັບດັກປາແບບດັ້ງເດີມ. ອັນນີ້ຄືສວນ ໜ້າຈະແມ່ນ ແຕ່ເກົ່ານະ ມັນໜ້າຈະແມ່ນສວນຫອມບົວເລີຍນະ. ຫຼັງຈາກທີ່ເບິດຫອມບົວແລ້ວ ເຂົາເຈົ້າກໍມາເຮັດສວນໝາກພິກໄດ້ ເພາະວ່າເຂົາເຈົ້າຈະເຮັດຄົງທີ່ ຫຼື ມາດຕະຖານ ເອົາໄມ້ບົງ ເອົາຫຍັງ ເອົາຕອກ ເອົາຫຍັງມາມັດ ຫຼັກຮົ້ວກໍເຂົາເຈົ້າເຮັດຖີ່ແບບນີ້ເລີຍນະ. ນີ້ ໜ້າຈະມີກົກໝາກອັນເຄືອ ຜັກອີ່ຕູ້ອີ່ຫຍັງນີ້ແຫຼະ ແລ້ວຫຼາຍໆກໍເຮົາຈະເຫັນກໍຄືໝາກພິກຫັ້ນແຫຼະ ເຂົາເຈົ້າໄດ້ປູກ. ມັນມີສອງສວນລຽນຕິດກັນເລີຍນະ ຫົດກໍສະບາຍທຸກຄົນເອີຍ ນ້ຳຢູ່ໃນນີ້ໂລດ. ແຕ່ວ່າຝົນຕົກຊ່ວງນີ້ໃກ້ຊ່ວງລະດູຝົນຕົກແລ້ວ ເຂົາເຈົ້າຈະບໍ່ໄດ້ຫົດເດ້ນະ ຝົນຕົກກໍມັນຈະຫົດເອງມັນເລີຍ ອາກາດຈະເຢັນຈະຊຸ່ມຕະຫຼອດ. ເອົາ ອັນນີ້ສາຍມັດເຮືອ ນີ້ ມັດໄວ້ນະ ປອດໄພເດ້. ເອົາ ເອົາ ໂອ້ ເຂົ້າເບິ່ງອີກລອບກ່ອນ ຍ່ອມກັບເຂົາເຈົ້າເຮັດນີ້ ກັບດັກປາແບບດັ້ງເດີມນະ. ຢູ່ນີ້ນະ ເຂົາເຈົ້າໃສ່ໂງ່ນຫີນໃຫ້ມັນໜັກ ໃຫ້ມັນລົງໄວ ກໍຕ້ອງໄດ້ໃສ່ກ້ອນຫີນສ່ຳແຂນສ່ຳຂານັ້ນແຫຼະ ສອງສາມກ້ອນຢູ່ນີ້ໃຫ້ມັນໜັກເກືອບ 10 ປາຍໂລນະ. ເຂົາເຈົ້າເຮັດແບບນີ້ເດ້ໂຕນີ້ ເອີຍ ຫາເບິ່ງຍາກຄືກັນເດ້ໂຕນີ້ ກັບດັກປາແບບດັ້ງເດີມ ຫຼືວ່າເຂົາເຈົ້າຕ້ອງເອີ້ນວ່າຈັນໂຕນີ້ແຫຼະ. ແຕ່ວ່າອັນນີ້ນະ ເຂົາເຈົ້າເອົາເຫຼັກມາສານ ຖືວ່າມາດຕະຖານເດ້. ເອົາ ຂອງແທ້ເລີຍ ຂອງແທ້ເລີຍ. ເອີຍ ແລະທຸກຄົນເອີຍ ຖ້າວ່າມີມອງກ້ອຍມອງຫຍັງມາວາງໄວ້ແຖວນີ້ ຊ່ວງນີ້ ແລ້ວມາຕີນ້ຳ ຫວັງວ່າບາງທີກໍຊິໄດ້ປາທຸກຄົນເອີຍນະ. ອັນນັ້ນຄືເຮືອເຂົາເຈົ້າໄປຫາຢູ່ຫາກິນນີ້ແຫຼະ. ນີ້ ພາກັນຕິດຈັກເລີຍ ຍາມຕອນເຊົ້າ ແລ້ວເຂົາເຈົ້າກະກຽມໄປແບບນີ້ເລີຍ. ມັນໜ້າຈະແມ່ນເຂົາເຈົ້າໄດ້ລົງໄຕ້ພຸ້ນເລີຍທຸກຄົນເອີຍ. ທາງລົງ ຫຼືວ່າປ່ອງລົງກໍໜ້າຈະແມ່ນຢູ່ພຸ້ນເລີຍ. ຕອນນີ້ກໍໄດ້ຂຶ້ນແຕ່ນ້ຳເຊແລ້ວ ໄດ້ລ້າງໜ້າລ້າງຫຍັງສຳເລັດແລ້ວ. ເອົາ ນີ້ ອ້າຍເພິ່ນກໍພາກັນຖືສວນຖືຫຍັງນະ. ນີ້ແຫຼະ ຢູ່ບ້ານເຂົາເຈົ້າ ຫຼືວ່າຢູ່ເຂດນີ້ ເຂົາເຈົ້າກໍນິຍົມກັນໄປຮ່ອນຄຳຫັ້ນແຫຼະ. ໄປໃສ ປອບແຫຼະ ບັງແຍງຕິບລືເລີຍ. ໂອ້ ນະ ພາກັນລົງໄປແຕ່ເຊົ້ານີ້. ຖ້າວ່າຝົນຕົກກໍຈະເຫັນໃບມະຂາມອ່ອນກຳລັງອອກເລີຍ. ນີ້ເຫັນບໍ່? ກົກມະຂາມກໍໜ້າຈະແມ່ນສີຂຽວແບບນີ້ເລີຍ. ມັນກຳລັງອອກເລີຍເດ້ທຸກຄົນເດ້. ເຂົ້າໄປຈຸດນີ້ ຫຼືວ່າຍ່າງໄປຈຸດນີ້ໄດ້. ນີ້ ເອົາ ໄດ້ເຫັນເຂົາເຈົ້າໄດ້ປູກຫອມບົວແບບນີ້ເລີຍ. ອັນນີ້ມັນໜ້າຈະແມ່ນພື້ນທີ່ໄດ້ປູກຫອມບົວຫອມຫຍັງເດ້ທຸກຄົນເດ້. ອັນນີ້ຈະແມ່ນຫອມບົວລຸ້ນຍາວລຸ້ນໃຫຍ່ແບບນີ້ ພໍມັນໃຫຍ່ ມັນປົງໃຫຍ່ຂຶ້ນມາແລ້ວ ມັນຈະຍາວຂຶ້ນແບບນີ້ເລີຍເດ້. ຫາກະເຫັນເລີຍເດ້ທຸກຄົນເດ້. ນີ້ ເອົາ ນີ້ ຝຸ່ນ ຫຼັກໆກໍຄືຝຸ່ນຂີ້ແບ ກໍຖືວ່າຝຸ່ນຂີ້ແບນັ້ນ ມັນໜ້າຈະເອົາງ່າຍ ເອົາງ່າຍນີ້ ມັນໜ້າຈະເອົາຢູ່ນີ້ໂລດນີ້ ນີ້ ໄດ້ ໜ້າຈະເອົາຢູ່ນີ້ເລີຍ. ໂອ້ ຕີນລົດແຕກ ຕີນລົດແຕກແລ້ວ ຕີນລົດແຕກແລ້ວ. ຕີນລົດແຫ້ວແລ້ວບັດນີ້. ເອົາ ເຮັດແນວໃດບັດນີ້? ລົດໄຖບ່າວເຄເດ້ໂຕນີ້ ທຸກຄົນເດ້. ຕີນແຫ້ວແລ້ວ. ໜ້າຈະສູບຈະຫຍັງໄດ້ເພື່ອຊິຖືໄດ້ນະ. ເອົາ ແສງໂຊລາເຊວ ມັນມີແສງໂຊລາເຊວໄດ້ ປຸບ ນີ້ ໄຟຟ້າຂອງບ້ານເຮົາເລີຍກໍວ່າໄດ້ໂຕນີ້. ນີ້ແຫຼະທຸກຄົນເອີຍ ຍາມຕອນເຊົ້າ ບໍ່ໄດ້ມີອີ່ຫຍັງຫຼາຍໃຫ້ທຸກຄົນໄດ້ເບິ່ງນະ. ມື້ນີ້ບ່າວເຄອາດຈະຕື່ນແຕ່ເຊົ້າໆແດ່ ແຕ່ວ່າມື້ນີ້ກະຜູ້ສາວເຂົາເຈົ້າໄປວຽກໄປງານ ແລ້ວເຂົາເຈົ້າບໍ່ໄດ້ລົງໄປລ້າງນົງລ້າງໜ້າຢູ່ນີ້ນະ. ເອົາ ອັນນີ້ກະໜ້າຈະແມ່ນເລົ້າເຂົ້າ ເລົ້າເຂົ້າຢູ່ເຂດນີ້ກະເຂົາເຈົ້າຈະຕັ້ງຢູ່ນອກບ້ານຄືກັນເດ້ ຫຼືວ່າຕັ້ງຢູ່ແຄມບ້ານ. ໃນພື້ນຕາລາງເລົ້າເຂົ້ານະ ເຂົາເຈົ້າຈະເກັບມ້ຽນໄມ້ ບໍ່ວ່າຊິເປັນໄມ້ປົງໄມ້ແປ້ນ ໄມ້ທີ່ເຂົາເຈົ້າຢາກເຮັດເຮືອນແຫຼະນະ ຕາມເບິ່ງ. ມັນມີແມງກິນເລີຍເດ້ໂຕນີ້ ໄມ້ແປ້ນ ໄມ້ເຮືອນນີ້ແຫຼະ ເຂົາເຈົ້າຊິເຮັດ ແລ້ວເຂົາເຈົ້າມ້ຽນໄວ້ຢູ່ໃນຕາລາງເຮືອນ ຕາລາງເລົ້າເຂົ້າ. ເລົ້າເຂົ້າເຂົາເຈົ້ານີ້ມັນຈະບໍ່ໄດ້ມີເສົາຢູ່ໃນລະຫວ່າງກາງນີ້ ບ່ອນນີ້ນະ ເຂົາເຈົ້າຈະບໍ່ໄດ້ໃສ່ເສົາ ເຂົາເຈົ້າມາເຮັດແບບນີ້ເລີຍ ມາຄ້ຳໄວ້ແບບນີ້ເລີຍ ກໍຖືວ່າສາມາດໃຊ້ງານໄດ້ ຮັບຮອງໄດ້ ຮັບປະກັນໄດ້. ບໍ່ລ່ອງກໍເຂົາເຈົ້າໃຊ້ເດ້ ນີ້ນະ ແລ້ວກໍກັນໜູກັນຫຍັງລະບໍ່ໄດ້ມີເລີຍ. ນີ້ມົດຂຶ້ນນະທຸກຄົນເດ້ ພວກມົດພວກຫຍັງຂຶ້ນ ເຂົ້າກໍໜ້າຈະເຕັມ. ອັນນີ້ຄືພື້ນທີ່ເກັບເຂົ້າ. ໂອ້ ນີ້ໆໆ ເຂົ້າມັນຈະຕົກເຫ່ຍແບບນີ້ເລີຍນະ. ໄມ້ແປ້ນນະ ເຂົາເຈົ້າມາເກັບໄວ້ເດ້. ເອົາ ທຸກຄົນເອີຍ ນີ້ແຫຼະ ໃນຍາມຕອນເຊົ້ານະ. ເຈີກັນວິດີໂອຕໍ່ໄປທຸກຄົນເອີຍ ບາຍບາຍ.